ງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ຊຶ່ງເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ສປປ ລາວ ແລະ ຈັງຫວັດບຶງການ ລາຊະອານາຈັກໄທ ມີຄວາມຄືບໜ້າໃນການກໍ່ສ້າງໄປແລ້ວ 98 ສ່ວນຮ້ອຍ, ມີກຳນົດເປີດໃຫ້ບໍລິການຢ່າງເປັນທາງການໃນວັນທີ 19 ທັນວາ 2025 ນີ້. ການເປີດຂົວແຫ່ງນີ້ຖືເປັນສ່ວນໜຶ່ງໃນການສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນທາງດ້ານການທູດສອງປະເທດ ລາວ-ໄທ. ໂຄງການນີ້ມີໄລຍະທາງທັງໝົດປະມານ 16 ກິໂລແມັດ, ປະກອບດ້ວຍໂຕຂົວຂ້າມແມ່ນ້ຳຂອງຍາວ 1,350 ແມັດ ຫຼື 1.35 ກິໂລແມັດ, ຖະໜົນເຊື່ອມຕໍ່ທັງສອງຝັ່ງ, ມູນຄ່າການກໍ່ສ້າງລວມທັງໝົດ 3,930 ລ້ານບາດ, ຊຶ່ງເປັນການຮ່ວມມືດ້ານການລົງທຶນລະຫວ່າງລັດຖະບານລາວ ແລະ ໄທ, ໂດຍຝ່າຍລາວໄດ້ຮັບສິນເຊື່ອຈາກອົງການຮ່ວມມືພັດທະນາເສດຖະກິດກັບປະເທດເພື່ອນບ້ານ NEDA ຫຼື NEDA ຂອງປະເທດໄທ. ຂົວມິດຕະພາບແຫ່ງທີ 5 ນີ້ຈະກາຍເປັນປະຕູເສດຖະກິດທີ່ສຳຄັນ, ຊ່ວຍຫຼຸດໄລຍະທາງ ແລະ ເວລາໃນການຂົນສົ່ງສິນຄ້າ, ໂດຍສະເພາະແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທຜ່ານລາວອອກສູ່ຫວຽດນາມ ໂດຍໄລຍະທາງພຽງ 150 ກິໂລແມັດ. ຄາດວ່າຈະຊ່ວຍຊຸກຍູ້ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ການແລກປ່ຽນລະຫວ່າງປະຊາຊົນທັງສອງຊາດໃຫ້ເຕີບໃຫຍ່ຂະຫຍາຍຕົວຢ່າງແຂງແຮງໃນອະນາຄົດ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຈະສົ່ງຜົນດີຕໍ່ການທ່ອງທ່ຽວຢ່າງຫຼວງຫຼາຍ. ນອກຈາກຜົນດີທາງດ້ານເສດຖະກິດ ແລະ ການຄ້າ, ຜົນດີຕໍ່ການທ່ອງທ່ຽວທີ່ສຳຄັນປະກອບມີ ການເດີນທາງສະດວກສະບາຍຂຶ້ນ, ເຮັດໃຫ້ການເດີນທາງເຊື່ອມຕໍ່ລະຫວ່າງສອງແຂວງບໍລິຄຳໄຊຂອງລາວ ແລະ ແຂວງບຶງການຂອງໄທ ສະດວກສະບາຍ ແລະ ວ່ອງໄວຂຶ້ນຫຼາຍ. ນັກທ່ອງທ່ຽວສາມາດຂ້າມໄປມາໄດ້ງ່າຍ, ຊຶ່ງເພີ່ມທາງເລືອກໃນການທ່ອງທ່ຽວແບບເຊື່ອມໂຍງສອງປະເທດ. ການທ່ອງທ່ຽວເຊື່ອມໂຍງສອງປະເທດ ໜຶ່ງເສັ້ນທາງ ສ້າງໂອກາດໃນການພັດທະນາແພັກເກັດການທ່ອງທ່ຽວຮ່ວມກັນ ເຊັ່ນ ການທ່ອງທ່ຽວສອງປະເທດ ໜຶ່ງເສັ້ນທາງ ເຮັດໃຫ້ສາມາດສຳຜັດກັບວັດທະນະທຳ, ທຳມະຊາດ ແລະ ສະຖານທີ່ສຳຄັນທັງສອງປະເທດໃນການເດີນທາງດຽວ, ສົ່ງເສີມການທ່ອງທ່ຽວໃໝ່, ຊຸກຍູ້ໃຫ້ນັກທ່ອງທ່ຽວເຂົ້າເຖິງແຫຼ່ງທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳທີ່ສຳຄັນຂອງແຂວງບໍລິຄຳໄຊ ແລະ ແຂວງບຶງການໄດ້ງ່າຍຂຶ້ນ, ເປັນການເປີດຊ່ອງທາງໃຫ້ແຫຼ່ງທ່ອງທ່ຽວໃໝ່ໆໄດ້ເປັນທີ່ຮູ້ຈັກ ແລະ ດຶງດູດນັກທ່ອງທ່ຽວ, ເພີ່ມຈຳນວນນັກທ່ອງທ່ຽວ, ຄາດວ່າຈະເຮັດໃຫ້ຈຳນວນນັກທ່ອງທ່ຽວລະຫວ່າງປະເທດເພີ່ມຂຶ້ນຢ່າງຊັດເຈນ, ໂດຍສະເພາະນັກທ່ອງທ່ຽວໄທທີ່ຕ້ອງການມາທ່ຽວປະເທດລາວ ແລະ ນັກທ່ອງທ່ຽວລາວທີ່ຕ້ອງການໄປທ່ຽວປະເທດໄທ, ພ້ອມທັງດຶງດູດນັກທ່ອງທ່ຽວສາກົນທີ່ຕ້ອງການເດີນທາງຜ່ານເສັ້ນທາງນີ້. ການພັດທະນາພື້ນຖານໂຄງລ່າງການທ່ອງທ່ຽວ ເປັນແຮງຂັບເຄື່ອນໃຫ້ເກີດການພັດທະນາໂຮງແຮມ, ຮ້ານອາຫານ, ການບໍລິການຂົນສົ່ງ ແລະ ສິ່ງອຳນວຍຄວາມສະດວກຕ່າງໆ ທີ່ຮອງຮັບນັກທ່ອງທ່ຽວເພີ່ມຂຶ້ນ. ໂດຍລວມແລ້ວ, ຂົວມິດຕະພາບແຫ່ງນີ້ຈະເປັນເສັ້ນທາງສຳຄັນໃນການຊ່ວຍຍົກລະດັບຂະແໜງການທ່ອງທ່ຽວທັງສອງປະເທດໃຫ້ມີການເຕີບໂຕ ແລະ ສ້າງລາຍຮັບໃຫ້ແກ່ປະຊາຊົນໃນທ້ອງຖິ່ນ.